Howard Frankland Bridge ເປັນຂົວທີ່ສຳຄັນທີ່ເຊື່ອມເມືອງ Tampa Bay ແລະ Saint Petersburg ຂ້າມອ່າວ Old Tampa Bay ເປີດໃຊ້ບໍລິການຄັ້ງທຳອິດເມື່ອປີ 1960 ແລະ ເປັນເສັ້ນທາງຫຼັກ Interstate 275. ທຸກມື້ນີ້ຂົວແຫ່ງນີ້ໄດ້ຮັບການປັບປຸງຄັ້ງໃຫຍ່, ເພີ່ມຊ່ອງທາງດ່ວນ, ລວມເຖິງທາງຍ່າງ ແລະ ທາງລົດຖີບທີ່ສາມາດຊົມວິວອ່າວ Tampa Bay ໄດ້ຢ່າງສວຍງາມ. ຖືເປັນໜຶ່ງໃນໂຄງການໂຄງສ້າງພື້ນຖານທີ່ໃຫຍ່ທີ່ສຸດຂອງລັດຟລໍຣິດາໃນໄລຍະຫຼາຍປີທີ່ຜ່ານມາ. ຂໍ້ມູນທີ່ສຳຄັນ, ຂົວແຫ່ງດັ່ງກ່າວນີ້ເປີດນຳໃຊ້ຄັ້ງທຳອິດຕັ້ງແຕ່ປີ 1960, ຕັ້ງຊື່ຕາມນັກທຸລະກິດຊາວ Tampa William Howard Frankland ຜູ້ຜັກດັນໂຄງການສ້າງຂົວແຫ່ງນີ້. ເປັນຂົວທີ່ມີປະລິມານການຈະລາຈອນໜາແໜ້ນທີ່ສຸດແຫ່ງໜຶ່ງໃນພື້ນທີ່ Tampa Bay ໂດຍມີລົດຜ່ານສະເລ່ຍປະມານ 174,000 ຄັນຕໍ່ວັນ, ອີງຕາມຂໍ້ມູນປີ 2024. ໂຄງການນີ້ໄດ້ຮັບການປັບປຸງລ່າສຸດ ໂດຍມີການກໍ່ສ້າງຂະໜາດໃຫຍ່ເລີ່ມຕັ້ງແຕ່ປີ 2020 ແລະ ແລ້ວສຳເລັດເປັນສ່ວນໃຫຍ່ໃນປີ 2026 ໂດຍມີການພັດທະນາເພີ່ມເຕີມດັ່ງນີ້: ສ້າງຂົວໃໝ່ຮອງຮັບການຈະລາຈອນໄດ້ຫຼາຍຂຶ້ນ, ເພີ່ມຊ່ອງທາງດ່ວນ, ເພີ່ມທາງຍ່າງ ແລະ ທາງລົດຖີບແຍກຈາກຊ່ອງທາງລົດຍົນຢ່າງປອດໄພ, ເຊິ່ງເປີດໃຊ້ງານໃນປີ 2026, ປັບປ່ຽນການໃຊ້ສະພານເດີມໃຫ້ຮອງຮັບການຈະລາຈອນໃນທິດທາງໃໝ່ ແລະ ຮື້ຖອນສະພານທີ່ເກົ່າແກ່ທີ່ສຸດ. ຫາກທ່ານໄດ້ຜ່ານມາທາງເມືອງ Tampa ຢ່າລືມຂັບລົດຂ້າມຂົວດັ່ງກ່າວນີ້, ທ່ານຈະໄດ້ເຫັນທັດສະນີຍະພາບ, ໂດຍສະເພາະແມ່ນແມ່ນ້ຳທັງສອງຟາກຂອງອ່າວ Tampa ຢ່າງສວຍສົດງົດງາມ.